ໃນຕອນເຊົ້າຂອງວັນທີ 29 ມັງກອນ 2019 ຢູ່ທີ່ກະຊວງຊັບພະຍາກອນທຳມະຊາດ ແລະ ສິ່ງແວດລ້ອມ ໄດ້ຈັດກອງປະຊຸມແລກປ່ຽນບົດຮຽນກ່ຽວກັບການຄຸ້ມຄອງທີ່ດິນຂອງ ສປປ ລາວ ແລະ ລາຊະອານາຈັກໄທ ຢູ່ທີ່ກະຊວງດັ່ງກ່າວ, ໂດຍໃຫ້ກຽດກ່າວເປີດພິທີ ແລະ ກ່າວຕ້ອນຮັບຂອງທ່ານ ສົມມາດ ພົນເສນາ ລັດຖະມົນຕີກະຊວງຊັບພະຍາກອນທຳມະຊາດ ແລະ ສິ່ງແວດລ້ອມ ສປປ ລາວ. ໃນນີ້ໄດ້ມີການເຂົ້າຮ່ວມຂອງທ່ານ ກຽດຕິຄຸນ ຊາດປະເສີດ ເອກອັກຄະລັດຖະທູດລາຊະອານາຈັກໄທປະຈຳ ສປປ ລາວ, ທ່ານ ປະຍູນ ລັດຕະນະເສນີ ອະທິບໍດີກົມທີ່ດິນ ກະຊວງມະຫາດໄທແຫ່ງລາຊະອານາຈັກໄທ ພ້ອມດ້ວຍຄະນະເຂົ້າຮ່ວມ. ມີຜູ້ຕາງໜ້າຈາກສະພາແຫ່ງຊາດ, ຫົວໜ້າກົມ, ກອງ ພາຍໃນກະຊວງຊັບພະຍາກອນທຳມະຊາດ ແລະ ສິ່ງແວດລ້ອມ ພ້ອມດ້ວຍບັນດາກະຊວງອ້ອມຂ້າງທີ່ກ່ຽວຂ້ອງເຂົ້າຮ່ວມ. ກອງປະຊຸມໄດ້ຈັດຂຶ້ນໃນລະຫວ່າງວັນທີ 29 ຫາ 30 ມັງກອນ 2019 ໂດຍໄດ້ມີຫົວຂໍ້ທີ່ມາແລກປ່ຽນກັນດັ່ງນີ້. ໜຶ່ງ ແມ່ນລະບົບການຈັດການທີ່ດິນຂອງ ສປປ ລາວ, ມີຫຼັກການຄຸ້ມຄອງທີ່ດິນຂອງລັດ ແລະ ທີ່ດິນພົນລະເມືອງໃນໄທ, ການແບ່ງລະດັບການຄຸ້ມຄອງທີ່ດິນແຕ່ລະປະເພດ, ແຕ່ລະຂະແໜງການໃນໄທ, ການແກ້ໄຂຂໍ້ຂັດແຍ່ງທີ່ດິນໃນໄທ, ສິດທິຂອງຄົນຕ່າງປະເທດໃນເລື່ອງທີ່ດິນໃນໄທ, ການຄຸ້ມຄອງອະສັງຫາລິມະຊັບ, ລວມທັງກຳມະສິດຂອງຄົນຕ່າງປະເທດໃນຄອນໂດມິນຽມ, ອາພາດເມັນ ແລະ ບ້ານຢູ່ໃນໄທ, ການເຊົ່າສຳປະທານທີ່ດິນຂອງຄົນຕ່າງປະເທດໃນໄທ, ມີໂປຣແກຣມ Land Map ຫຼືວ່າ RTK, ມີການເສວະນາແລກປ່ຽນປະສົບການເລື່ອງທີ່ດິນຂອງທັງສອງປະເທດ, ການປະເມີນລາຄາຊັບສິນພາກລັດໃນປະເທດໄທອີກດ້ວຍ. ແສງແດດອ່ອນໆ ສ່ອງມາຜ່ານເງົາຕົ້ນໄມ້ ຫຼັບນອນພັກຜ່ອນ ອົບອຸ່ນໃຈ ອາກາດດີໆ ສາຍລົມພັດຜ່ານດອກໄມ້ ສູດດົມກິ່ນຫອມໂລກສົດໃສ ແຕ່ວັນນີ້ອາກາດດີໆ ບໍ່ມີໃຫ້ເຮົາ ມົນລະພິດເນົ່າໆ ຢູ່ຮອບຕົວເຮົາ ມີແຕ່ແດດຮ້ອນແຜດເຜົາ ອີກບໍ່ນານເຮົາຄົງຕ້ອງ